ໃຈຢູ່ພວກເຫັນລະ ເບິ່ງລົມຫາຍໃຈໄປນຳ ມີສະຕິຢູ່ກັບຕົນເອງ. ນີ້ຄືການຈະເລີນກຸສົນ ການຈະເລີນກຸສົນ. ແລ້ວກໍຂໍ້ສຸດທ້າຍເພິ່ນວ່າຫຍັງ? ຕັນຫາຈິດຂອງຕົນເອງ ໃຫ້ມີຄວາມສະອາດ ຊຳຮະຈິດ ຊຳຮະໃຈ ກວດເບິ່ງຈິດ ກວດເບິ່ງໃຈຂອງເຈົ້າຂອງ ກ່ອນຊິນອນ ກວດເບິ່ງວ່າມື້ນີ້ເຮົາອາຄາດພະຍາບາດບຽດບຽນຜູ້ໃດນໍ? ຄວາມຄຽດຄວາມຊັງຢູ່ໃນຈິດໃນໃຈຂອງເຮົາມີບໍ່ຕໍ່ບຸກຄົນອື່ນ? ມາກວດເບິ່ງຈິດເບິ່ງໃຈ. ຄັນຈິດໃຈບໍ່ໄດ້ມີຫຍັງຕົວະ ຈິດໃຈຂອງເຮົາມີຄວາມຂາວສະອາດ ບໍ່ຄິດພະຍາບາດບຽດບຽນຜູ້ໃດແລ້ວ ກະນອນ. ຖ້າມັນມີແລ້ວເຮັດຈັ່ງໃດ? ມັນລະປ່ອຍໃຫ້ມັນໄປ ປ່ອຍໃນສິ່ງອາຄາດພະຍາບາດບຽດບຽນ ໄປຂົ່ມເຫງບຽດບຽນເຂົາຫຍັງ? ຈິດໃຈເຮົາຄືເປັນຈິດໃຈພະຍາມານແທ້ ຈິດໃຈເຮົາເປັນຈັ່ງໃດ? ສະແດງຈິດໃຈບໍ່ໄດ້ຝຶກ ບໍ່ໄດ້ພັດທະນາໄດ໋ນີ້. ເຮົາກໍບອກເຈົ້າຂອງໄວ້ ເຕືອນເຈົ້າຂອງໄວ້ ລັກສະນະຈັ່ງຊີ້. ໃນເມື່ອເຮົາມາສຳຫຼວດ ເຮົາມາເບິ່ງແລ້ວ ເຮົາມາເຕືອນຕົນເອງ ດີກວ່າຄົນອື່ນເຕືອນ. ແລ້ວຕື່ນຂຶ້ນມາ ທີ່ມາເຂົ້າເຝົ້າພະພຸດທະເຈົ້າ ໄດ້ບັນລຸເປັນພະອະລະຫັນແລ້ວ ໄດ້ເປັນຜູ້ມີປະຕິສຳວິທາຍານທັງໝົດເລີຍ. ນີ້ກໍຄືເລື່ອງລາວໂດຍຫຍໍ້ ທີ່ເວົ້າໃຫ້ຟັງວ່າເປັນວັນສຳຄັນ, ແຕ່ບຸນປະເພນີ ກໍຄືບຸນເຂົ້າຈີ່ ມັນເປັນບຸນປະເພນີ ເປັນບຸນປະເພນີ, ແຕ່ວ່າບຸນພຸດທະສາສະໜາ